ລົດຕິດເວີຍ. ດຽວໄປຊອກຝາດລົດກ່ອນທຸກຄົນ ແລ້ວຈຶ່ງຊິຍ່າງໄປຂຶ້ນອັນນັ້ນ ຂຶ້ນໄປເບິ່ງອັນນ່າ ລົດເມດ່ວນ. ໂອ້ ເມື່ອວານນີ້ມາຈຸດນີ້ຕິດ ຈຸດນີ້ ຝາກລົດໄວ້ທາງໜ້ານີ້ຊະ. ບໍ່ຮູ້ວ່າຢູ່ນີ້ເທົ່າໃດ. ໂອ້ ທັງຫຼາຍເລີຍ ທັງຫຼາຍ ທັງຫຼາຍເລີຍ. ຝາກນີ້ກໍໄດ້. ລົດຈັກເຂົ້າໄດ້ ລົດຈັກເຂົ້າໄດ້. ເທົ່າໃດ? ຄັບ. ລຸຍປ້າຍເລີຍ ໂອເຄເດີ. ໂອເຄ. 1588. 1588 ເລກ 1588 ເທົ່າໃດ? 30. ຫຶ? 30 ພັນ. 30 ພັນ. ລົດຕິດແລ້ວທາງນີ້ນະ. ດຽວເຮົາຍ່າງໄປທາງນີ້ອີກ. ເມື່ອກີ້ເຮົາເຂົ້າຝາກລົດຢູ່ຫັ້ນເນາະ 30 ພັນກີບທຸກຄົນ. ດຽວເຮົາຊິໄປຊອກຂຶ້ນລົດອັນນ່າ ຍ່າງລົງໄປຄ້ອຍນັ້ນພຸ້ນແຫຼະ ລົດເມ BRT ເພິ່ນຈອດຢູ່ຕົວນັ້ນພຸ້ນ ເພາະວ່າຈຸດສະຖານີຕົວນີ້ເພິ່ນຍັງບໍ່ໄດ້ເປີດເທື່ອເນາະ. ເຮົາຈະໄປຂຶ້ນຢູ່ພຸ້ນ ລອງຂີ່ລົດເມດ່ວນ BRT ນະ. ເພິ່ນເລີ່ມແຕ່ 17 ໂມງ 00 ຮອດ 21 ໂມງບໍ່ ໄດ້ມານີ້ເນາະ ສາຍໜຶ່ງຫັ້ນ. ດຽວເຮົາຕ້ອງໄປຂຶ້ນຢູ່ທາງເບື້ອງນັ້ນພຸ້ນບໍ່ ຄ້ອຍພຸ້ນ ເຄັ່ງລົງໄປທາງນັ້ນພຸ້ນແຫຼະ. ຍ່າງໄປຮອດພຸ້ນຫວາ ຢ່າມັນເນາະ ຍ່າງເບິ່ງບັນຍາກາດເດ້. ອັນນີ້ວົງວຽນເຂົ້າໄປໃນເຂດງານບຸນ. ມື້ນີ້ຊິໄປລອງຂີ່ລົດເມທຸກຄົນ ວ່າເຮົາຊິໄປລົງໃສ ລໍເບິ່ງເນາະ. ຂ້າມນີ້ກ່ອນ ຂ້າມນີ້ກ່ອນ ຈຶດໆ ນີ້ໄປທາງນີ້ລົດເມ. ຈະໄປນີ້. ໂອ້ ເຂົ້າໄປທາງນີ້ກໍຫຼາຍເນາະ. ເຕັມໄປ ແຕ່ລະຈຸດບໍ່ຄືດຽວເນາະ ຝາກປີ້ລົດເນາະ. ຢູ່ນີ້ເມື່ອຄືນນີ້ 25 ພັນທຸກຄົນ ບ່ອນຫັ້ນມັນ 30 ພັນກີບ ເຂົາເຈົ້າສຳປະທານເດ້ເນາະ. ໂອ້ ເຮົາຕ້ອງຍ່າງໄປອັນ ຂ້າມທາງໄປເບື້ອງນັ້ນ. ໂອ້ ທາງນັ້ນຕິດຫຼາຍເວີຍ. ລົດເມດ່ວນ BRT ນີ້ທາງລົດເມ BRT ເພິ່ນກໍໄດ້ໝາຍປ້າຍໄວ້ແບບນີ້ເດ້ ເຫັນບໍ່? ຕົວປ້າຍອັນສີຟ້າໆ ເຮົາຊິຂ້າມທາງເຂົ້າໄປທາງນັ້ນໂລດ. ລົດຫຼາຍເວີຍ ຂ້າມໄດ້ຢູ່ບໍ່? ອັນນີ້ແລວທາງລົດເມ BRT ເຂົ້າໄປ ຊິຂ້າມໄດ້ບໍ່ເນາະ? ລົດມາຫຼາຍເວີຍ. ຂ້າມ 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 ໂອເຄ. ໂອ້ ລົດຫຼາຍຕອນແລງ ຄົນກຳລັງມາທຸກຄົນເອີຍ. ໄປຂີ່ລົດເມດ່ວນ BRT ເບິ່ງຈະເປັນຈັ່ງໃດ. ໂອ້ ທາງນີ້ຕິດເລີຍ ມື້ບຸນໄດ໋ນີ້ທຸກຄົນ. ຖ້າດີແທ້ຂຶ້ນຕັ້ງແຕ່ເຂດອັນດອນນູນພຸ້ນມາເນາະ ເຮົາຈະໄດ້ເຫັນຍາວໆ ແຕ່ວ່າອັນນີ້ເຮົາໄປຂຶ້ນເບິ່ງພາຍໃນລົດຊື່. ວ່າມັນຈະເປັນແບບໃດປະມານໃດຫັ້ນນະ. ເຮົາຍັງບໍ່ໄດ້ຂຶ້ນຈັກເທື່ອເດ້. ຫຼາຍຄົນເຮົາເຫັນເຂົາເຈົ້າລົງເພຈລົງຫຍັງ ເຂົາໄປຂຶ້ນຫຼາຍຄົນແລ້ວເນາະ ເຂົາເຈົ້າໄປຂຶ້ນໄປຂີ່ໄປລອງຫັ້ນນະ. ແຕ່ສຳລັບເຮົາຍັງບໍ່ໄດ້ຂຶ້ນ ເຮົາຊິໄປຂຶ້ນມື້ນີ້ແຫຼະ. ໂອ້ ລົດສຸກເສີນມາທາງຫຼັງພຸ້ນ ມາໄດ້ບໍ່? ອໍ ລົດຕິດ ລົດສຸກເສີນມາ ບັດນີ້ລົດຕິດ. ເຂົ້າທາງລົດນັ້ນເລີຍ. ໂອ້ ໄປທາງນັ້ນພຸ້ນ. ໄປ ຍ່າງລົງໄປຄ້ອຍທາງນັ້ນພຸ້ນລະ. ອັນນີ້ຢາກເບິ່ງບັນຍາກາດຫັ້ນນະ ວ່າເປັນຈັ່ງໃດດ້ານໃນຂອງລົດຫັ້ນ ໄປລໍຖ້າທົດລອງຂີ່ເບິ່ງເນາະ. ໂອ້ ລົດຫຼາຍ. ນີ້ເບິ່ງລົດຕິດຈຶ້ງໆ. ເຂດງານບຸນນີ້ຄົນເຂົ້າໄປເຕັມເລີຍ ເຂົ້າໄປໃນໝົດເລີຍ. ຈັກໜ້ອຍຈັ່ງເຂົ້າໄປ. ເມື່ອວານນີ້ຕອນແລງກໍເຂົ້າລະ. ນີ້ເຮົາມາຖ່າຍນິດໜຶ່ງແລ້ວເຮົາຈຶ່ງໄປຂຶ້ນລົດກໍໄດ້. ໂອ້ ຄົນນີ້ຊົງຊິຫຼາຍກວ່າເມື່ອວານນີ້ແລ້ວມື້ນີ້. ຈຸດນີ້ເພິ່ນຈະມີເຈົ້າໜ້າທີ່ຈະລາຈອນເພິ່ນມາອຳນວຍຄວາມສະດວກ. ໂອ້ ເຂົ້າຫຼອກເຂົ້າຫຼາມນີ້ເຕັມເລີຍເນາະ. ໄປລໍຂາຍແບບນີ້ ບັ້ງໜຶ່ງ 20 ພັນ 30 ພັນ 40 ພັນ ຕາມຂະໜາດວ່າກັນໄປ. ເຮົາຈະໄປຂຶ້ນລົດເມຫັ້ນບັດນີ້. ໂອ້ຍ ໂອ້ ຫຼາຍ. ເບິ່ງລົດຕິດມາທາງນີ້ ຍຶບໆ. ໂອ້ໂຫ ຄົນຫຼາຍ ຄົນຫຼາຍ. ນີ້ເຂົາເຈົ້າຍ່າງມາແຕ່ລຸ່ມພຸ້ນເດ້. ເຮົາຈະໄປຂຶ້ນລົດຫັ້ນ ລຸ່ມ. ໄປກິນຕຳໄປເລີຍ ໄປຕຳເລີຍ. ໄດ້ ໄດ້ ໄປ ໄປ ລົດຈັກໄປ ໄປ. ໂອ້ ຄົນຍ່າງ ກຳລັງຍ່າງມາທາງນີ້ຫຼາຍເນາະ. ອໍ ຂາຍປີ້ງຂາຍເປີ້ງຍາວມາຮອດພີ້. ເຮົາກໍຊິຄ່ອຍຍ່າງເລາະໄປທາງນີ້ແຫຼະ. ຄົນກຳລັງເຂົ້າໄປຫຼາຍເນາະ. ມາແຕ່ເບື້ອງອັນທາງນີ້ ທາງນີ້ ທາງເບື້ອງໂພນ ຄ້ອຍໂພນເຄັງ. ໂອ້ ຂາຍ ໂອ້ ຄົນກຳລັງມາທາງນີ້ຫຼາຍເລີຍ. ຍຶບ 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 ຍຶບ. ນີ້ເຂົາເຈົ້າຂາຍລຽນຮອດພີ້ນະ ຂາຍເຄື່ອງນະເນາະ. ໂອ້ ຢູ່ຂ້າງນອກພີ້ຫຼາຍເນາະ ຕາມແຄມທາງ. ໂອ້ ລົດຈັກຈອດຢູ່ທາງນີ້ກໍມີ ຝາກລົດຈັກນະ. ໂອ້ ຄົນກຳລັງມາທຸກຄົນເອີຍ ເປັນສາຍເລີຍ. ເຮົາເລີຍຊິໄປຂຶ້ນລົດເມຮະ. ໂອ້ ມາຫຼາຍເລີຍ. ຝາກລົດ ຝາກລົດ. ຢູ່ສະຖານີຕະລຸ່ມເຂົາເຈົ້າໃຫ້ຂຶ້ນ. ເອົາ ໄປເລີຍ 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 ໄປເລີຍ. ເອົາຊິ ໂອ້ ລົດຄັນນັ້ນມາເທີ ໂອ້ ຊິໄດ້ຂຶ້ນຢູ່ຫວາທຸກຄົນ. ບໍ່ໄດ້ຂຶ້ນກໍເອົາບັນຍາກາດເນາະ ໄປເບິ່ງ. ແລ້ວ ກຳລັງຍ່າງໄປຢູ່. ເພິ່ນໜ້າຈະຈອດຢູ່ລຸ່ມຫັ້ນແຫຼະ. ໂອ້ ນີ້ເຮົາຍ່າງເພື່ອຈະໄປຂຶ້ນລົດເມດ່ວນ BRT ຄັ້ງນີ້ ໄປຈອດຖ້າສະຖານີຕົວລຸ່ມນີ້ຫວາ ຕົວທີ່ເພິ່ນເປີດນະ ຫຼືບໍ່ແນ່ໃຈຄືກັນເວີຍ. ເອະ ຕົວລຸ່ມນີ້ຄືວ່ານັ້ນ. BRT ເອະ ຕົວລຸ່ມນີ້ບໍ່ແມ່ນບໍ່ທຸກຄົນ? ຕົວນີ້ຍັງບໍ່ໄດ້ເປີດບໍ່? ມັນຂຶ້ນຢູ່ຕົວອັນປະຕູໄຊພຸ້ນຫວາເນາະ. ໂອ້ ຖ້າບໍ່ແມ່ນເຮົາໄດ້ຍ່າງກັບຄືນແລ້ວ. ແລ້ວມາຈອດຢູ່ທາງຄ້ອຍໂພນເຄັງເທື່ອ. ນີ້ສະຖານີຢູ່ທາງໜ້ານີ້ນະ. ໄປເພື່ອຈະຂຶ້ນ ບໍ່ໄດ້ຂຶ້ນຊະບໍ່. ເຂົາເຈົ້າຝາກລົດຝາກລາງແຖວນີ້ມີເນາະ ຫຼາຍ. ມັນແມ່ນຢູ່ບໍ່? ຄັນບໍ່ແມ່ນຈັ່ງຄ່ອຍວ່າກັນ ຈັ່ງຄ່ອຍຍ່າງກັບຄືນໄປທາງນັ້ນພຸ້ນ ອອກກຳລັງກາຍ. ເດ້ ທຸກຄົນມານີ້ ແຕ່ວ່າບໍ່ຮູ້ວ່າຈອດສະຖານີຕົວນີ້ຫຼືບໍ່. ໂອ້ ຄັນນີ້ແມ່ນບໍ່? ບໍ່ແມ່ນເນາະ ບໍ່ແມ່ນ. ເບື້ອງນັ້ນລົດຕິດເນາະ ຕອນເຂົ້າເດ້. ນີ້ມັນມີສະຖານີຢູ່ຂ້າງໜ້ານີ້ນະ ຕົວນີ້ສາມາດຂຶ້ນໄດ້ແລ້ວບໍ່? ໄຟແດງບາງຈຸດນີ້ມັນຈະເປັນໄຟແດງຂອງແລວທາງລົດເມດ່ວນຫັ້ນເລີຍເດ້ທຸກຄົນ. ມີໄຟແດງກຳກັບອັນນ່າຂອງ BRT ໂດຍສະເພາະເລີຍນະ. ບໍ່ແນ່ໃຈວ່າຂຶ້ນໄດ້ຫຼືບໍ່. ເຈົ້າໜ້າທີ່ຈະລາຈອນມັນກໍຢຸດແຕ່ລະຈຸດແຕ່ລະຈຸດໄປ. ນີ້ເຮົາເຫັນຄົນໄປຢືນຖ້າຢູ່ຮະ. ນີ້ໜ້າຈະແມ່ນຂຶ້ນໄດ້ຢູ່ເດ້ເນາະ. ນີ້ມີຄົນລໍຖ້າຢູ່. ໂອ້ ໄດ້ຂຶ້ນແທ້ທຸກຄົນ. ມີຄົນລໍຖ້າຢູ່. ເພິ່ນຈະອອກ ມັນເປັນໄລຍະໄລຍະ ປ່ອຍມາເປັນຊຸດເປັນຊຸດ. ໂອ້ ເບື້ອງນັ້ນຕິດເດີທຸກຄົນ ໃຫ້ເບິ່ງພຸ້ນ ຍາວເນາະ. ພຸ້ນ ພຸ້ນ ມາເບິ່ງຄົນລໍຖ້າຂຶ້ນລົດເມດ່ວນ. ຜູ້ສາວນີ້ໄປບໍ່ນີ້? ນີ້ມີສະຖານີໜຶ່ງ ອັນນີ້ສະຖານີໂພນຕ້ອງບໍ່? ນະ ໂພນເຄັງ ຄ້ອຍໂພນເຄັງ. ນີ້ເຮົາຈະຂ້າມໄປນີ້ຕ້ອງມີໄຟແບບນີ້. ອັນນີ້ໃສ່ໃໝ່ອັນນີ້. ໂອ້ ລົດຄັນນັ້ນແລ່ນໄວ. ຈຸບໆໆ ຂັບ ຂັບ ຂັບ. ນີ້ລົດຈັກກໍສວນມາເລີຍ. ໂອ້ ເພິ່ນມີໄຟຕົວນີ້ເລີຍ ລືມເບິ່ງເວີຍ. ມີໄຟແດງໄຟຂຽວ. ເຂົາເຈົ້າກໍລໍຖ້າຂຶ້ນເດີ. ບໍ່ຮູ້ວ່າຊິມາຫຼືບໍ່. ຖ້າມາກໍມາແຕ່ທາງນັ້ນພຸ້ນແຫຼະ. ແຕ່ເຮົາຈະເຂົ້າທາງໃນເມືອງຕອນນີ້ ຕ້ອງຖ້າມາແຕ່ທາງເບື້ອງນັ້ນ. ໄຟຕົວນີ້ຍັງບໍ່ໄດ້ໄຕ້ເນາະ. ຄັນມານັ້ນໜ້າຈະມາແຕ່ທາງ ລໍຖ້າຢູ່. ຄຸຍ ສີ່ ເຍົາແຮງລູກຄ້າ ຍັງແຕ່ 4 ລ້ານ ຍັງມີໂປຣໂມຊັນຫຼຸດໃຫ້ອີກ 2 ລ້ານກີບ. ໂອ້ ນີ້ເຂົາເຈົ້າຂາຍເຄື່ອງຢູ່ ໄປເລີຍ ຍັງມີຈົກສະຫຼາກ ລຸ້ນຂັບຊິງໂຊກ ລົດໄຟຟ້າ ຫຼື ຂອງແຖມຕ່າງໆອີກ. ບອກເລີຍວ່າໃຫ້ຟຣີໄດ້ໃຫ້ຂີ່ໄປແລ້ວ. ເຮົາຕ້ອງຖ້າ າກໍຂຶ້ນເນາະ. ເມື່ອກີ້ເຮົາຍັງຫຼົງຂ້າມທາງມາ ຕອນນັ້ນຕ້ອງໄດ້ເບິ່ງໄຟແດງໄຟຫຍັງເນາະ ຂ້າມທາງທຸກຄົນ. ນີ້ໂຕນີ້ເພິ່ນປິດແມ່ນແບບນີ້ ມີແຕ່ລົງຕິໂຕນີ້ນະ. ມັນຄືເອົານັ້ນກັ້ນໄວ້ແບບນັ້ນຫວາ? ເຮືອສ່ຳນັ້ນກໍຜ່ານເຂົ້າມາໄດ້. ບໍ່ແນ່ໃຈວ່າຈະມີລົດມີມາທາງນີ້ຫຼືບໍ່ນີ້. ໂອ້ ລົດນີ້ຕິດຫຼາຍ. ໂປຣໂມຊັນຫຼຸດໄປອີກ 2 ລ້ານ. ໂອ້ ແລ້ວເຂົາເຈົ້າໂຄ້ຂາຍລົດໄຟຟ້າ. ເຮົາລອງມາລໍຖ້ານີ້ຢູ່ ເບິ່ງທຸກຄົນວ່າຈະໄດ້ຂຶ້ນບໍ່. ສາມາດຂັບໄປໃສກໍໄດ້. ບອກເລີຍວ່າລະດັບຄວາມແຮງນີ້ ຖ້າມາທາງນີ້ກໍຂຶ້ນໄປທາງນີ້ກໍໄດ້ ໄປລົງພຸ້ນ. ອັນນີ້ມີໂມງແບບນີ້ເນາະ ເປັນສາຍ ເປັນສາຍ ຕົວນີ້ເພິ່ນປິດໄວ້. ຄົນກໍລາວກໍຍັງຖ້າຢູ່ນີ້ ແຕ່ວ່າມັນບໍ່ມາເວີຍຕອນນີ້. ຊື້ຕອນນີ້ ເຮົາກໍຫຼຸດໄປເລີຍ 2 ລ້ານກີບ ແຖມຍັງມີຂອງແຖມແບບຈຸກໆ ແລະ ສ່ຽງໂຊກ. ຊ່ວງນີ້ມີໂປຣໂມຊັນພິເສດ ແຖມຂອງແຖມກໍມີ ສ່ຽງໂຊກກໍມີ ບອກເລີຍລາຄາກໍໂຄດຈະຄຸ້ມ. ເອີ ມາແລ້ວ ມາແລ້ວ. ບໍ່ຊື້ມື້ນີ້ກໍຖືວ່າພາດເລີຍ. ໄປລອງເບິ່ງ. ລາຄາເລີ່ມຕົ້ນກໍມີພຽງແຕ່ 4 ລ້ານເທົ່ານັ້ນ. ໂອ້ ມາແລ້ວໄຟຮຸ່ງເນາະ. ໂອ້ ມາຮອດແລ້ວໄຟຮຸ່ງເກືອບ. ເບິ່ງ ເບິ່ງ. ພຽງແຕ່ 4 ລ້ານເລີ່ມຕົ້ນ ເດີເປັນເດີ ຄຸ້ມເປັນຄຸ້ມ ຂອງແຖມກໍມີ ຫຼຸດໄປອີກ 2 ລ້ານ. ບອກເຂົາເຈົ້າລົງມາເລີຍເດີ. ອັນນີ້ເຂົາເຈົ້າຊິໄປ ເພິ່ນຕ້ອງໄດ້ຂຶ້ນທາງນັ້ນຫວາ? ຕ້ອງໄດ້ຍ່າງໄປ. ຜູ້ໃດທີ່ສົນໃຈສາມາດເຂົ້າມາສອບຖາມເພີ່ມເຕີມທາງຮ້ານເຮົາໄດ້ເດີເຈົ້າ. ໂອ້ ເຕັມ. ຊ່ວງນີ້ມີໂປຣໂມຊັນ. ຂຶ້ນໄດ້ຢູ່ບໍ່? ລາຄາເລີ່ມຕົ້ນທີ່ຍ່ອມເຍົາເອງ ລາຄາເລີ່ມຕົ້ນທີ່ ໂອ້ ຄົນຫຼາຍ. ລ້ານເທົ່ານັ້ນ ສ່ວນຫຼຸດໄປອີກ 2 ລ້ານ ແຖມຂອງແຖມ ເຕັມ. ຂອງແຈກສ່ຽງໂຊກຍັງມີ ບອກເລີຍວ່າຄຸ້ມແມ່ນຄຸ້ມທຸກຄົນ. ສ່ຽງໂຊກນີ້ກໍເປັນສ່ຽງໂຊກເນາະ ຊື້ລົດຄັນໜຶ່ງໄດ້ລົດອີກຄັນໜຶ່ງໄປ. ໂອ້ຍ ລາຄາເລີ່ມຕົ້ນກໍມີພຽງແຕ່ 4 ລ້ານ. ນີ້ລົງແລ້ວນີ້ເນາະ. ເຮົາຂຶ້ນຕໍ່ ໂພນເພັງ. ມີສອງຄັນເນາະ ມາອີກຄັນນີ້ຄັນໜຶ່ງ. ຂຶ້ນແລ້ວ. ໂອ້ ຄົນໃຊ້ບໍລິການຫຼາຍເນາະ. ໂອ້ ເຕັມ ບັນຍາກາດຄົນຂີ່ຫຼາຍເນາະ. ຄັນທີສອງກໍຄືກັນ ຄັນທີສອງກໍເຕັມ BRT. ອັນນີ້ລົງຢູ່ນີ້ເນາະ. ໂພນເພັງ. ໂອ້ ໂຕນີ້ໄປບໍ່ໄດ້ຕິ ໂຕນີ້. ໂອ້ ໂຕນີ້ລົງເນາະ ຈະບໍ່ຂຶ້ນເດ້ໂຕນີ້ເນາະ. ໂອ້ ໂຕນີ້ລົງຢ່າງດຽວ ຈະບໍ່ມີຂຶ້ນ. ສາມາດເອົາໄດ້. ໂອ້ ມາອີກຄັນໜຶ່ງບັດນີ້. ມາຂຶ້ນຢູ່ນີ້ລະແມ່. ອໍ ບັດນັ້ນມາຂຶ້ນຢູ່ນີ້ເນາະ. ອັນນີ້ສຸດປາຍທາງແລ້ວບັດນີ້. ສຸດປາຍທາງຢູ່ບ່ອນນີ້ເນາະ. ຫຼາກຫຼາຍລາຄາ ຫຼາກຫຼາຍແບບ. ຜູ້ໃດທີ່ສົນໃຈສາມາດເຂົ້າມາ ສຸດເນາະ. ນີ້ລົງມາອີກແລ້ວບັດນີ້. ອໍ ທີ່ສາຂາໂພນເພັງເຈົ້າ. ບັນຍາກາດ ໂອ້ ຄັນນີ້ກໍເຕັມ. ໂອ້ ເຕັມ ເຕັມ ຄັນນີ້ກໍໄດ້ BRT ລາວ. ເຂົາເຈົ້າຂຶ້ນມາແຕ່ທາງອັນນັ້ນພຸ້ນ ດອນໜູນພຸ້ນແຫຼະນີ້. ໃຜທີ່ສົນໃຈ ອໍ ຕົວນີ້ເຈົ້າຂຶ້ນບໍ່ໄດ້ເນາະ. ເຮົານີ້ຄັນຖ້າຂຶ້ນນີ້ຕ້ອງໄດ້ຂຶ້ນມາແຕ່ທາງເບື້ອງອັນນັ້ນພຸ້ນ. ນີ້ມັນມີເບກມີຫຍັງເລີຍ. ໄດ້ຂຶ້ນມາແຕ່ທາງເບື້ອງອັນນັ້ນພຸ້ນ. ອໍ ອັນນີ້ມາລົງຢູ່ນີ້. ຖ້າເຮົາຈະຂີ່ ເຮົາກໍຕ້ອງໄດ້ໄປຂຶ້ນຢູ່ພຸ້ນມາເລີຍ. ສະແດງວ່າຂຶ້ນຢູ່ນີ້ໄປຕໍ່ບໍ່ໄດ້ເດ້. ຕອນນີ້ເພິ່ນຍັງບໍ່ໄດ້ເປີດແບບນັ້ນເນາະ. ເຕັມເນາະ ມີຄົນທີ່ໃຊ້ບໍລິການຫຼາຍຢູ່. ຜູ້ໃດທີ່ສົນໃຈສາມາດເຂົ້າມາສອບຖາມເພີ່ມເຕີມທາງຮ້ານໄດ້ເດີເຈົ້າ. ຊ່ວງນີ້ມີໂປຣໂມຊັນໃຫ້ ເຕັມເລີຍຄົນນະ ບັນຍາກາດທຸກຄົນນະ ບັນຍາກາດ BRT ໃນເຮົານີ້ບໍ່ໄດ້ຂີ່ຊ້ຳນີ້ນະ. ຢູ່ນີ້ເພິ່ນມີແຕ່ອັນເອົາມາລົງເນາະ ປາຍທາງຄືຢູ່ບ່ອນນີ້ເນາະ. ຕ້ອງຂຶ້ນຢູ່ນັ້ນພຸ້ນມາ ຂຶ້ນຢູ່ຂ້າງຫຼັງເຮົາພຸ້ນນະ ຢູ່ຕາມປ້າຍເພິ່ນບອກນະ. ອັນນີ້ຈຸດລົງລະ ຂຶ້ນຢູ່ທາງຖະໜົນພຸ້ນມາຈັ່ງໄດ້. ຢາກເປັນເຈົ້າຂອງລົດງາມໆເທ່ໆແບບນີ້ ພຽງທ່ານມີສຳມະໂນຄົວ ໄປເນາະ ໄປລະບັດນີ້. ສາມາດໄດ້ແລ້ວ ປະມານນີ້ແຫຼະ ປະມານນີ້ແຫຼະບັນຍາກາດ. ກ່ອນຈ່າຍສົດໄດ້ຕາມຮ້ານເຮົາເລີຍ. ເຂົາເຈົ້າບອກລົງປາຍທາງຢູ່ນີ້ ກໍຂຶ້ນໃໝ່ເນາະ ຖ້າຜູ້ໃດຊິໄປພຸ້ນແຫຼະ ຢູ່ທາງນັ້ນພຸ້ນແຫຼະ. ສະແດງວ່າເຮົາຈະຂຶ້ນນີ້ຕ້ອງໄດ້ຂຶ້ນຢູ່ຕົ້ນທາງ ແລ້ວຈຶ່ງມາລົງປາຍທາງຕົວທີ່ເພິ່ນກຳນົດໃຫ້. ສະຫຼຸບຄືບໍ່ໄດ້ຂີ່. ນີ້ບັນຍາກາດການຂ້າມກໍປະມານນີ້ແຫຼະ. ຕ້ອງໄດ້ເບິ່ງກ່ອນເດ້ ຖ້າເຮົາຈະຂ້າມໄປທາງນັ້ນ ເປັນໄຟຂຽວແລ້ວຈຶ່ງຂ້າມ. ຕົວນັ້ນມັນຍັງແດງຢູ່ເດ້. ນີ້ໄຟແດງ BRT ໄຟແດງໄຟຂຽວ BRT. ແຕ່ວ່າຢູ່ນີ້ນີ້ ຂຶ້ນຢູ່ນີ້ໄປລົງພຸ້ນໜ້າຈະມີບໍ່ເນາະ ລອງຖ້າເບິ່ງກ່ອນ. ອັນນີ້ເຮົາລຸກທາງນັ້ນມາ. ຕອນນີ້ສະຫຼຸບຄືເຮົາໄດ້ຍ່າງກັບຄືນມາ. ໂອ້ຍ ບໍ່ໄດ້ຂຶ້ນຊ້ຳທຸກຄົນ. ເຮົາຕ້ອງໄດ້ໄປຂຶ້ນຢູ່ຕົ້ນທາງແລ້ວມາລົງປາຍທາງເນາະ. ເຮົາຄິດວ່າຂຶ້ນຢູ່ຫັ້ນເນາະ ແລ້ວກໍຜູ້ລົງກໍລົງ ຜູ້ຂຶ້ນກໍຂຶ້ນຫັ້ນນະ. ອັນນີ້ຜູ້ທີ່ລົງແລ້ວກໍລົງໝົດເລີຍຫັ້ນນະ. ມາຮອດຈຸດນີ້ແລ້ວເພິ່ນໃຫ້ລົງໝົດເລີຍຫັ້ນນະ. ອໍ ບັນຍາກາດ ລົດຫຼາຍເບື້ອງນັ້ນຕິດເລີຍ. ຈະຂາຍເຄື່ອງຂາຍຂອງຮອດເລີຍ. ຕອນນີ້ເຮົາຍ່າງກັບຄືນໄປເຂດງານພຸ້ນ. ລົດຈັກຂ້າງໃນຍັງວ່າງເດີ ລົດຈັກຂ້າງໃນ ລົດໃຫຍ່ເຕັມ ລົດຈັກຍັງ ມີຂະໜົມໃຫ້ເດັກເດີ ມີເປັບຊີແກ້ວ ມີເຢັນຕາລາເດີ ນ້ຳຂະໜົມ ລົດຈັກເຂົ້າໃນເດີ. ບໍ່ໄດ້ຂຶ້ນຊ້ຳທຸກຄົນ ບໍ່ໄດ້ຂີ່ລົດເມຊ້ຳ. ໂອ້ຍ ຕັ້ງໃຈວ່າຊິຂຶ້ນໄປຂີ່ເບິ່ງເນາະ. ເຮົາຄິດວ່າເພິ່ນມາລົງຫັ້ນແລ້ວ ຜູ້ຂຶ້ນກໍສາມາດຂຶ້ນໄປຕໍ່ເລີຍນະ. ແທ້ຈິງຮອດຫັ້ນແລ້ວເພິ່ນບໍ່ໃຫ້ລົງໝົດເລີຍເນາະ ແລ້ວໄປຕັ້ງກົກໃໝ່ຫັ້ນແມ່ນປະມານນີ້. ໂອ້ ເບື້ອງນັ້ນລົດຕິດຫຼາຍ ເບື້ອງນັ້ນ. ດຽວມາເບິ່ງທາງນີ້ກ່ອນ. ປຶບ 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 ໂຊນທາງນັ້ນຕິດທາງນັ້ນ ປະມານນີ້ແຫຼະ. ໂອ້ ບັນຍາກາດນີ້ຄຶກຄື້ນ ຄົນຫຼາຍ ຄົນຫຼາຍ. ເຂົ້າໄປນີ້ອີກເນາະ. ໂອ້ ລົດກໍຫຼາຍຂະໜາດ ຕິດເປັນແຖວ. ເມື່ອວານນີ້ເຂົ້າທາງນີ້ ເມື່ອວານນີ້ຕອນແລງມັນ ມື້ນີ້ກໍເຂົ້າທາງນີ້ກວ່າ. ໂອ້ ໄປເຂົ້າທາງລຸ່ມພຸ້ນດີກວ່າບໍ່? ເພາະວ່າຄົນຫຼາຍເວີຍເນາະ ຫຼາຍກວ່າເມື່ອວານນີ້ຫຼາຍ ເຕັມເລີຍ. ໂອ້ ແມ່ນ ທາງຫົວຂອງບົວໃຫຍ່ ບໍ່ໄດ້ຂີ່ອັນ BRT ຊ້ຳ ມື້ໜ້າຈຶ່ງໄປຂີ່. ຍິງຊ້າຍ ຊ້າຍຂວາ. ຜູ້ຍິງຟັງນັ້ນເດີ ຜູ້ຍິງຟັງນັ້ນເດີ. ໂອ້ຍ ນີ້ບໍ່ກ້າຈັບ. ກະເປົາເນາະ ມານີ້ຍັງກະເປົາເດ້ ກະເປົາກັບກວດ. ກະຕີ ອາຈານເປັນຫ່ວງຄົນ. ເຂົາເຈົ້າກໍປ່ຽນດຽວຊາວໜຸ່ມເນາະ ປ່ຽນພັນດຽວອອກໄປຍາວ. ເສື້ອຍືດທຸກໂຕ 38,000 ກີບ ເລເດີ ເລເດີ ເສື້ອຍືດທຸກໂຕ 38,000 ກີບ. ຫຼາຍກວ່າເມື່ອວານນີ້. ລືມ ລືມ ລືມ. ຂອບໃຈຫຼາຍໆເດີ ສົມບັດ ສົມບັດ ຄົນທີ່ມີແຮງຈະໄດ້ໄຂມັນ. ເອົາວັນຄືນສົດຊື່ນກັບເບຍ ເບຍ ເບຍເຈົ້າເໝືອນເພື່ອນແກ້ວ ຊ່ວຍບອກ. ເບິ່ງເດີ ເສື້ອແຂນສັ້ນ ແລະ ເສື້ອຍືດ ໂຕໜຶ່ງ 38,000. ໂອ້ ຜູ້ສາວ. ເຂົ້າເບິ່ງໄດ້ເດີ ເສື້ອແຟຊັ່ນ ແລະ ເສື້ອຍືດ ໂຕໜຶ່ງ 38,000. ເຂົ້າເບິ່ງໄດ້ເດີ ເສື້ອແຟຊັ່ນ ແລະ ເສື້ອຍືດ ໂຕໜຶ່ງ 38,000. ເຂົ້າເບິ່ງໄດ້ເດີ. ໂອ້ ຄົນຫຼາຍກວ່າເມື່ອວານນີ້. ເມື່ອວານນີ້ເຮົາເຂົ້າທາງນັ້ນ ມື້ນີ້ຈະໄປທາງນີ້ເອົາ ປ່ຽນດ້ານປ່ຽນໂຊນເນາະ. ມື້ທີສອງຂອງງານບຸນ. ໂອ້ ເຂົາເຈົ້າຂີ່ລົດຊິງ. ຄົນຫຼາຍເວີຍ. ລາວມີແຕ່ອາຊີບ. ຂາຍລູກຊອກລູກຊີ້ນນີ້. ອໍ ຄົນ ເມື່ອວານນີ້ເຮົາເຂົ້າໂຊນນີ້ ເມື່ອວານນີ້ນະ ເຕັມຍາວໄປພຸ້ນແຫຼະ. ມື້ນີ້ໄປໂຊນເບິ່ງນີ້. ໂຊນເບິ່ງນີ້ຄົນບໍ່ຫຼາຍຄືໂຕເມື່ອກີ້. ນີ້ໂຊນເຂົາເຈົ້າຫຼິ້ນເຄື່ອງຫຼິ້ນ ຂີ່ລົດຊິງອັນນີ້. ອອກໄປທາງໂຊນເບິ່ງນີ້ແລ້ວບັດນີ້. ໂອ້ ເບິ່ງນີ້ກໍຫຼາຍຄືກັນເດ້. ບຸນພະທາດຫຼວງວຽງຈັນ ຄືນທີສາມເນາະ. ຄືນທີສອງ ມັນຄືນທີສາມ. ໂຊນນີ້ຄົນບໍ່ຫຼາຍປານໃດ. ໂຊນ ຊົມເສື້ອລາຄາຖືກທາງນີ້ເດີພີ່ນ້ອງ. ໂຊນກາງເມື່ອກີ້ຫັ້ນຄົນຫຼາຍນະ. ໂຊນນີ້ສ່ວນຫຼາຍເຂົາເຈົ້າ ທາງນັ້ນມັນຍ່າງຊື້ເຂົ້າໄປເລີຍເດ້. ແຕ່ບາດໂອນີ້ ທາງນີ້ໜ້າຈະຫຼາຍເດ້ ບາດໂອ. ເສື້ອຍືດທຸກໂຕ 38,000 ກີບ. ເຂົ້າເບິ່ງໄດ້ເດີ ເສື້ອຍືດທຸກໂຕ 38,000 ກີບ. ຄົນອື່ນກໍມາລອງ ເບິ່ງໄດ້ເດີ ເສື້ອຍືດທຸກໂຕ 38,000 ກີບ. ອໍ ຄົນຫຼາຍ ຄົນຫຼາຍ. ທຸກໂຕ ເຂົ້າເບິ່ງໄດ້ເດີ. ແຕ່ກໍພໍໄປໄດ້ສ່ຳນີ້ນະ. ຄົນກຳລັງທະຍອຍມາ. ໂອ້ ເມື່ອກີ້ນີ້ ຄລິບມາວ່າຈະໄປຂຶ້ນລົດເມ ບໍ່ໄດ້ຂຶ້ນຊ້ຳ. ໄດ້ຖ່າຍແຕ່ເຂົາເຈົ້າລົງມາເນາະ. ເຮົາເຫັນຫຼາຍຊ່ອງເຂົາເຈົ້າໄປຂຶ້ນໄປລົງຢູ່ເນາະ. ເລືອກສີໃດກິນໃດ ເຂົາເຈົ້າໄປຂຶ້ນຢູ່ຫຼາຍຄົນຢູ່ເດ້. ເນັດໄອດອລເຂົາແມ່ນຫຍັງປະມານນີ້ ເຂົາເຈົ້າໄປຂຶ້ນໄປຣີວິວຫັ້ນ ແຕ່ເຮົານີ້ຍັງບໍ່ໄດ້ຂຶ້ນຊ້ຳ. ເອົາໄວ້ໂອກາດໜ້າທຸກຄົນເອີຍ. ຄົນຫຼາຍ ຄົນຫຼາຍນີ້ ເສື້ອຜ້ານີ້ເຕັມເລີຍ. ໂອ້ ໄດ້ຂາຍດີເນາະ. ເບິ່ງນີ້ ເບິ່ງເກີບເບິ່ງຫຍັງນີ້. ງານບຸນພະທາດຫຼວງວຽງຈັນ. ໂອ້ ທາງໜ້ານີ້ ເລເດີ ເລເດີ ເສື້ອຍືດທຸກໂຕ 38,000 ກີບ 38,000 ກີບ. ເລແຕ່ມື້ວານນີ້ເພິ່ນມາ ເຮົາເຫັນເນາະ ເປັນການຂາຍ. ມາ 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 ໂປດກັນເນາະ ໂປດແມ່ນີ້ ກ້ອນຂຶ້ນມາ ສາມກ້ອນ 100,000 ກີບ ໂປດເອົາເຊື້ອໂປດລະມັນມາ ໂອ້ ມາຕອນນີ້ຄົນຫຼາຍ. ມາ ມາ ຈ້າ. ໂອ້ ອອກໄປນິດໜຶ່ງກໍສຸດລະ ອອກໄປໜຶ່ງກໍສຸດໂຊນນີ້ລະ. ຂະໜົມ ເຂົ້າຕົ້ມ ຂອງຕົ້ມ ຂອງຫວານ ຂອງສົ້ມ ມັນຍັງມີໝົດ. ໝາກໄມ້ເຕັມເລີຍ ອາຫານທະເລ ທະເລ ຍຳ ຢອກ ຍຳຫຍັງກໍມີ. ຂອງຫວານ ລູກຊອກ ລູກຊີ້ນ ເຂົ້າຜອກ ເຂົ້າຜັດ ປາໝອກ ປາໝຶກ. ໂອ້ ໂອ້ ໂຊນນີ້ວ່າບໍ່ຫຼາຍກໍຫຼາຍເດ້ ມາແລ້ວມັນຫຼາຍຂຶ້ນ ຫຼາຍຂຶ້ນເນາະ. 35,000 ກີບເນາະ ເລີ່ມຕົ້ນ. ໄປເລື້ອຍໆ ເລີຍ ຄົນຫຼາຍ. ສາມໂຕ ແປດ. ຄົນຫຼາຍເທົ່າໃດວະ? ສອງຄົນມາໄດ້ ຈົບມາ 100,000 ກໍໄດ້ເລີຍນີ້ 125,000 ແລ້ວກໍໄດ້ທັງໝົດເຮົາ 100,000 ກີບ 100,000 ກີບ ເອົາໄວ້ ໂອເຄ ເອົາໄປໄດ້. ດຽວແປັບໜຶ່ງ ຜູ້ກອງ ດຽວ ຂໍດູຂອງຜູ້ກອງ ໄປເຊີນຜູ້ກອງກັບທີມງານເຮົາຢູ່ທາງຂ້າງເລີຍ. ໄປເຊີນຜູ້ກອງກັບທີມງານເຮົາຢູ່ທາງຂ້າງເລີຍເດີ. ທາງໜ້າກໍຍາວໄປພຸ້ນ. 125,000 ກີບ. ທີມງານ ທີມງານ ເອົາຜູ້ກອງໃຫ້ອ້າຍເພິ່ນຂຽນແດ່ ເອົາຜູ້ກອງໃຫ້ອ້າຍເພິ່ນຂຽນແດ່ ອ້າຍຜູ້ນີ້ ອ້າຍຜູ້ນີ້ ໃຫ້ເພິ່ນຂຽນຜູ້ກອງໃຫ້ແດ່. ໂອເຄ ຕອນນີ້ເຂດດ້ານໜ້າ ຂອງລາງວັນອີກທີໜຶ່ງເນາະ ສະຕິກເກີທີ່ວ່າເຮົາຈະເຂົ້າມາ ວັນທີ 4 ແລະ ວັນທີ 5 ຍ່າງເຂົ້າມາທີ່ບູດໂຮມອີກເທື່ອໜຶ່ງເນາະ ມາຮັບ ຍັງເຫຼືອໃນໂປຣໂມຊັນ ແມ່ນ ຍັງມີໃນໂປຣໂມຊັນ ໄປຖາມໂປຣໂມຊັນນຳທີມງານໄດ້ເລີຍ ເຮົາມີທັງໝົດໃຫ້ແນ່ນອນ. ເພາະວ່າ 100,000 ກີບ ຖ້າເກັບໄວ້ເນາະ ຕົວນີ້ 100,000 ອັນນີ້ 100,000 ໄດ້ 125,000 ນີ້ນະ ເປັນໜ້າທີ່ທອງເຮົາ ປົກກະຕິບໍ່ໄດ້ດອກ. ບູດລົດໃຫຍ່ ແມ່ນ ຕົວນີ້ເຈົ້າໄດ້ 125,000 ນີ້ ເຈົ້າມີບັດ 25,000 ແຕ່ວ່າຈ່າຍແຕ່ 100,000 ແຕ່ວ່າເຈົ້າຈ່າຍ 100,000 ກີບ. ສຸດທ້າຍໄດ້ມາລໍໂຊນເກົ່າ ແຕ່ວ່າຄົນກໍຫຼາຍກວ່າເມື່ອວານນີ້. ແຕ່ວ່າແນ່ນອນ ບໍ່ຄ່ອຍຢູ່ ບໍ່ຮອດ 5 ນາທີຈັກເທື່ອ. ເຂົ້າໃຈເດີ ດຽວໄປຂຽນຜູ້ກອງ. ເຮົາມາໂຊນພວກນີ້ຄືເກົ່າ ຍ້ອນວ່າເຮົາຈະໄປຂຶ້ນລົດເມຫັ້ນນະ ບໍ່ໄດ້ຂຶ້ນຊ້ຳ. ໂອ້ຍ ເຮົາຄິດວ່າລົງແລ້ວຈະຂຶ້ນໄປຕໍ່ເລີຍຮະ. ສະນັ້ນໃນຕອນນີ້ເນາະ ນອກຈາກຢາສີແຂ້ວແລ້ວ ຫຼືວ່າຈະເປັນເບດີ້ເຟສກັນແລ້ວ. ໂອ້ ໂຊນພວກນີ້ກໍຄົນຫຼາຍເວີຍ ໂຊນເບື້ອງອາຫານນີ້ ຫຼືວ່າຮ້ານຂາຍສິນຄ້າ ທີ່ໃຫ້ທຸກຄົນໄດ້ມາລອງ ຫຼືວ່າໄດ້ມາຈັບມາບ່າຍມາຕ້ອງກັນໄດ້ເນາະ ໃນຕອນນີ້. ເຂົ້າໂຊນນີ້ມາກໍໄດ້ຄືກັນເນາະ. ເບິ່ງຄົນເຕັມເລີຍໂຊນນີ້ນະ ເຂົາເຈົ້າໄຕ້ໄຟໃສ່ ມີຄົນມາຖ່າຍຮູບໃຫ້ຫັ້ນເດ້. ອໍ ເຕັມເລີຍ. ເຈົ້າບໍ່ເຂົ້າໄປເດ້. ເຕັມ ເຂົາເຈົ້າມາຖ່າຍຮູບຖ່າຍຮອຍເນາະ. ຫຼາຍໆ. ເອົາ ລໍໄປຕໍ່ທາງເບື້ອງນີ້. ຄືເຮົາເວົ້າແລ້ວກໍເວົ້າອີກເນາະທຸກຄົນເນາະ ເລື່ອງຂີ້ເຫຍື້ອຕ້ອງໄດ້ເບິ່ງຊ່ວຍກັນເນາະ ຮັກສາຊ່ວຍດຽວ ຖິ້ມໃຫ້ຖືກຈຸກ ຖືກຈຸດ ຖືກບ່ອນ. ແລ້ວ ຕັ້ງແພັກເກດຕ້ອງມາຕັ້ງຢູ່ທີ່ໜ້າບູດເທົ່ານັ້ນເນາະ ຕ້ອງຕັ້ງບັດໜ້າຮ້ານເນາະ. ຄົນຫຼາຍກວ່າມື້ວານນີ້ເດ້ມື້ນີ້ນະ ມື້ທີສອງຂອງງານບຸນນະມັດສະການພະທາດຫຼວງວຽງຈັນ. ດ້ານໜ້າສະພານີ້ຈະມີເປັນບູດລົດໃຫຍ່ຍາວໄປເລີຍ ສາມສີ່ບໍລິສັດເຂົາເຈົ້າມາລຽນຢູ່ນີ້ ແມ່ນທີ່ບໍລິສັດຂາຍລົດເລີຍ ສາມສີ່ຍີ່ຫໍ້. ເບິ່ງມື້ອື່ນນີ້ວ່າເຮົາຈະເຂົ້າມາທາງໂຊນເບື້ອງໃດເນາະ ລອງເບິ່ງເນາະທຸກຄົນ ຈະເຂົ້າມາທາງເບື້ອງໂຊນໜອງບອນບໍ ຫຼືວ່າມາທາງເບື້ອງອັນນາໄຊບໍ ລອງເບິ່ງຕົວຈິງ. ມື້ນີ້ມັນເຂົ້າທາງເກົ່າ ມື້ວານນີ້ເນາະ ເຂົ້າມາທາງໂພນເຄັງຄືເກົ່າ ເຮົາເຂົ້າມາໃນງານ ແຕ່ວ່າຄົນມັນກໍຫຼາຍຂຶ້ນແຫຼະ ໃກ້ມື້ສຸດທ້າຍແຮ່ງຫຼາຍ. ປາໝອກປາໝຶກສອງໂຕ ປະມານ 3 ນິ້ວນີ້ເທົ່າໃດວະ 10 ພັນ 40 ພັນ ມີຫຼາຍລາຄາເນາະ. ແກ້ມເຫຼົ້າຄັກ ແກ້ມເຫຼົ້າແກ້ມເບຍ. ໄປ ເລາະໄປທາງສວນເມືອງໃນພຸ້ນແຫຼະ ໄປໄວໆຊິ ຍ່າງໄວໆໜ້ອຍໜຶ່ງເດ້ນີ້. ຄົນນີ້ເລີ່ມຫຼາຍ ເລີ່ມຫຼາຍກວ່າມື້ວານນີ້. ຄົນຊື້ເຄື່ອງຊື້ຂອງກໍມີຢູ່ ຫຼາຍຢູ່ ກໍບໍ່ມີແຕ່ຄົນຫຼໍ່ດອກເນາະ ຜູ້ຊື້ກໍມີ ຜູ້ມັກຊື້ກໍຊື້ ຜູ້ບໍ່ມັກຊື້ກໍເບິ່ງຜ່ານ. ໂອ້ ໂຊນນີ້ຄົນຫຼາຍເວີຍທາງນີ້ ເຕັມເລີຍ. ອໍ ມາທາງນີ້ໂລ່ງໆແລ້ວ ບໍ່ມີຄົນແລ້ວ. ໂອ້ ງານບຸນພະທາດຫຼວງວຽງຈັນ 2025 ຄົນນີ້ກຳລັງເລີ່ມມາ. ອາຫອກອາຫານກໍຄືເຮົາເວົ້າແຫຼະ ມີປີ້ງອອກ ປີ້ງລູກຊອກລູກຊີ້ນ ຕຳບໍ ປີ້ງເປັດ ປີ້ງໄກ່ ປີ້ງປູ ປີ້ງປາ ກໍວ່າກັນໄປ ມີຄົບອາຫານການກິນເນາະ ແບບລາວໆເຮົານີ້ແຫຼະ. ແຕ່ວ່າອາຫານໄທກໍມີຄືກັນ. ມີແຕ່ມື້ອັນນ່າ ມື້ວັນທີ 5 ເນາະ ເຂົາເຈົ້າຈູດເຂົ້າໂພດ ເຂົາເຈົ້າຈູດເຂົ້າໂພດ ຈູດຫຍັງ ຈູດເຂົ້າໂພດ ຈູດບັ້ງໄຟດອກ ບັ້ງໄຟດາວເນາະ. ໂອ້ ມາໂຊນພວກນີ້ຄົນຫຼາຍ. ເບິ່ງໄດ້ເລືອກໄດ້ເດີ ເບິ່ງໄດ້ເລືອກໄດ້ ບໍ່ຊື້ບໍ່ເປັນຫຍັງເດີ ສົມທຶນ 150,000 ສົມທຶນ 150,000 ເດີ. ໂຕນັ້ນຜືນລະ 100,000 ກີບ 100,000 ກີບ ຜືນລະແສນ ຜືນລະແສນ ໂຕນັ້ນສິ້ນໄໝງາມໆ ຜືນລະ 100,000 ກີບເດີ. ແລ້ວຕອນນີ້ຈັດກັນໄປເລີຍ ໂປຣໂມຊັນຊື້ໜຶ່ງແຖມໜຶ່ງເດີພີ່ນ້ອງຈ໋າເນາະ ຫຼືວ່າເຂົ້າມາສຳຜັດກັນກ່ອນກໍໄດ້ ບຸນພະທາດຫຼວງວຽງຈັນ ໜຶ່ງແຖມໜຶ່ງ ແລ້ວຄົນງາມໄປຖາມເບິ່ງກ່ອນໄດ້. ມື້ນີ້ຜູ້ໃດທີ່ວ່າຍ່າງເຂົ້າມາບູດກິນໄລຂອງພວກເຮົາເນາະ ຈະໄດ້ສຳຜັດກັບຄວາມນຸ່ມເນາະ ນອນແບບໃດໃຫ້ຄືນອນຢູ່ເທິງກ້ອນເມກແບບນີ້ ແນະນຳກັນເລີຍເນາະ. ໂອ້ ຢາກຫາວນອນແລ້ວ. ເບື້ອງນີ້ເຂົາເຈົ້າກໍມີແບບມາຖ່າຍແບບກັບກະຕິບເຂົ້າ ຖ່າຍຮູບຖ່າຍຫຍັງແບບປະມານນີ້. ບຸນພະທາດຫຼວງວຽງຈັນ 2025. ອໍ ຖິ້ມຂີ້ເຫຍື້ອ. ຖະໜົນເບື້ອງອັນນ່າ ເຂົ້າມາແຕ່ທາງຖະໜົນ 23 ສິງຫານະ ມາແຕ່ທາງເຂດປະຕູໄຊນະ ເປັນປະຕູໃຫຍ່ເຂົ້າມາເລີຍທາງນີ້ນະ ທາງວັດບ້ານໜອງບອນເນາະ ຄົນເຕັມຢູ່ທາງນີ້ນະ. ດຽວອອກມານີ້ຊູມໃຫ້ເບິ່ງ ໂຕນີ້ມັນເປັນປະຕູໃຫຍ່ເລີຍ ພຸ້ນ ຍາວໄປພຸ້ນ ເຕັມເລີຍ. ເບື້ອງນີ້ເວທີກາງນີ້ເພິ່ນຍັງບໍ່ທັນສະແດງເທື່ອ ມີແຕ່ເປີດເພງໄວ້ເນາະ ຜູ້ຄົນກໍຈະມານັ່ງຢູ່ຕາມອັນນີ້ແຫຼະ. ຄົນກຳລັງມາເນາະ ຕອນນີ້ກໍປະມານ 6 ໂມງເຄິ່ງ ປະມານ 6 ໂມງເຄິ່ງ ຄົນກຳລັງຫຼັ່ງໄຫຼເຂົ້າມາ. ຍ່າງເຂົ້າໄປເບິ່ງທາງຕົງເບິ່ງປະຕູ. ອັນນີ້ເວທີກາງນີ້ ຈັກໜ້ອຍສະແດງຂຶ້ນສິລະປະວັນນະຄະດີເນາະ ຄົນກໍມານັ່ງລໍຖ້າເບິ່ງຢູ່ນີ້. ຢ່າໃຫ້ທໍລະມານ. ວ່າຍ່າງລົງໄປເບິ່ງທາງນີ້ໜ້ອຍໜຶ່ງເນາະ. ຢາກຈະມາອີກໄໝ ນ້ອງເຕືອນຫ້າມຍາມຂັບລົດອອກໄປ ໃຈລະເມີເພີຕົວ ຄົນເນາະ. ຄົນເລີ່ມມາ 6 ໂມງ ປະມານ 8 ໂມງ ຄົນແໜ້ນ ດ້ານນອກກໍຕິດຫຼາຍ ຄືເຮົາມາເມື່ອກີ້ຫັ້ນແຫຼະ. ກ່ອນມື້ນັ້ນມາຄົນອີບເຕັມແຖວນີ້ ເຂົາເຈົ້າມາຖ່າຍຮູບຖ່າຍຫຍັງແຖວນີ້ແຫຼະ ຜູ້ໃດມາບຸນມາງານກໍໄດ້. ຄົນມາຖ່າຍຮູບຢູ່ນີ້ຫຼາຍ. ໂດຍລວມໆເນາະ ອ້າ ຄົນຫຼາຍ ເລີ່ມມາ ເລີ່ມມາ ຄົນເລີ່ມມາຫຼາຍ. ໂອ້ ເຢັນດີ ເຢັນ ບໍ່ຮ້ອນຫຼາຍ. ຜູ້ແຊຜູ້ສາວມາຖ່າຍຮູບຖ່າຍຮອຍເຕັມເລີຍ. ອັນນີ້ຄືບັນຍາກາດສົດໆເດ້ທຸກຄົນເດ້ ອັບເດດພາຊົມເລື້ອຍໆເດ້ ເຮົາກໍໄດ້. ຄົນບ້ານເຮົາເນາະ ອາຫານການກິນຢູ່ທາງເບື້ອງນີ້ພີ້ ເຕັມເຂົ້າໄປໃນພຸ້ນແຫຼະ. ລອດເມື່ອຍ ຍ່າງເມື່ອຍ ແລ້ວກໍໄປຊື້ຂອງຢູ່ຂອງກິນ. ອັນນີ້ເຮົາມາເລາະກໍເພື່ອບາງຄົນບາງທ່ານບໍ່ໄດ້ມາເນາະ ຫຼືວ່າບາງຄົນບາງທ່ານກໍມາແລ້ວ ຍັງນັ້ນກໍມີ. ນີ້ທາງຫຼັງ ໄປມັນ ໄປ ເລາະໄປຕໍ່. ໂອ້ ຕອນນີ້ສະພາບລ່າສຸດ 6 ໂມງ 7 ໂມງແລ້ວຕອນນີ້ນະ 7 ໂມງແລ້ວ. ມາເບິ່ງໂຊນເບື້ອງອັນນ່າ ອັນນີ້ເປັນຈັ່ງໃດ? ໂອ້ ຄົນມີຢູ່ເດີທຸກຄົນເອີຍ. ນີ້ເຂົາເຈົ້ານັ່ງກິນຫອກອາຫານນີ້ກໍມີຢູ່ເນາະ ນີ້ນັ່ງຢູ່ດ້ານໃນ ນັ່ງເຕັມໄປນຳນັ້ນ ຈິບກະຟອກ ກິນເຫຼົ້າກິນເບຍ ກິນເຂົ້າກິນນ້ຳ. ມີຊ່າງພາບຢູ່ນີ້ນຳ ນີ້ປະຈຳນີ້. ອັນນີ້ກໍມີດອກໄມ້ເນາະ ຊື້ແລ້ວກໍເຂົ້າໄປກາບໄຫວ້ບູຊາ ອັນນ່າ ພະເຈົ້າໄຊຍະເສດຖາທິລາດ ຜູ້ເພິ່ນສ້າງຕັ້ງເມືອງວຽງຈັນ ຜູ້ເພິ່ນຕັ້ງອັນພະທາດຫຼວງບໍ ແມ່ນຫຍັງປະມານນີ້ແຫຼະ ເຮົາຮູ້ຄ່າວໆເນາະ. ກະຫຼາຍຄົນຫຼາຍທ່ານກໍໜ້າຈະຮູ້ແລ້ວເນາະ. ເຮົາກໍເລາະເບິ່ງໃນບັນຍາກາດໃນງານບຸນແບບນີ້ ໃຫ້ທຸກທ່ານ ທຸກຄົນທຸກທ່ານໄດ້ເບິ່ງບັນຍາກາດແບບບຸນບ້ານເຮົາຫັ້ນ. ເຂົາເຈົ້າເຂົ້າໄປກາບໄຫວ້ບູຊາພະເຈົ້າໄຊຍະເສດຖາທິລາດຫຼາຍເລີຍ. ບ່ອນຊົນເຂົ້າໄປໄດ້ອັນນີ້. ໂຕນີ້ນີ້ຈະບໍ່ໄດ້ຈຳກັດອັນນ່າ ແບບອັນນ່າຊຸດເນາະ ແຕ່ຖ້າເປັນອັນນ່າ ເຂົ້າໄປທາງອັນນ່າ ອັນນັ້ນເພິ່ນຈະຈຳກັດຊຸດເລີຍ ເຂົ້າໄປໃນກົມຮຽນ. ນີ້ຜູ້ຄົນເຂົ້າໄປກາບໄຫວ້ບູຊາ. ນີ້ຊື້ດອກໄມ້ທູບທຽນຢູ່ນີ້ເນາະ ຊື້ຢູ່ນີ້ແລ້ວກໍປົດເກີບ ແລ້ວກໍຂຶ້ນໄປກາບໄຫວ້ບູຊາ. ໂອ້ໂຫ ບັນຍາກາດສົດໆເນາະ. ກໍເຂົ້າມາໃຫ້ທຸກຄົນໄດ້ເບິ່ງໄດ້ຊົມບັນຍາກາດ ໄດ້ຮູ້ໄດ້ເຫັນງານບຸນບ້ານເຮົາ. ເຮົາປິ່ນໄປທາງນີ້ກໍປະມານນັ້ນ. ນີ້ເພິ່ນເຂົ້າມາ ເພິ່ນກໍມາຊື້ດອກໄມ້ທູບທຽນຢູ່ນີ້. ບາງຄົນກໍຊື້ຢູ່ຈຸດນອກກໍໄດ້ຄືກັນເນາະ. ຄົນນີ້ເລີ່ມຫຼາຍເຂົ້າ ຫຼາຍເຂົ້າ. ເພິ່ນເປີດໃຫ້ເຂົ້າມາກາບໄຫວ້ບູຊາ ເນີ້ຍ ປະມານນີ້. ໃນຮອບໃນມາ ຈະເປັນການໂຫດຫຼາຍເດ້. ບັນຍາກາດສົດໆເລີຍແຕ່ນີ້ ທຸກທີມໝັ້ນສະເໝີໝັ້ນເທື່ອເກົ່າ ອາດຕະມາເປັນຜູ້ເວົ້າ ພີ່ນ້ອງເຈົ້າປັນຍາກາຍ ຈະເລີນສຸກຈະເລີນພອນໄດ້ ທຳຄວາມເປັນທີ່ວັດພະທາດເຮົາຂອງເຮົາ ທີ່ດີປະທານເບິດທຸກຜູ້ທຸກຄົນ ຍັກຂາຊ້າຍ ຍ້າຍຂາຂວາ ຈັບແຂນລູກ ຈູງແຂນແຟນ ຈັບແຂນລູກ ຈູງແຂນປ້າ ຈັບແຂນນ້າ ຈູງແຂນນ້າ ເຂົ້າມາ. ຕອນນີ້ເວລາ 18 ໂມງ 47 ນາທີ ທາງເຂົ້າອອກເປັນຂອງເຮົາ ຜູ້ໃດຢາກເຂົ້າມາຮ່ວມອະນຸໂມທະນາ ບໍ່ຕ້ອງແຂນ ຫຼັງກົດເກີບນີ້ເຮົາຈະຂຶ້ນໄປເນາະ. ຫ້ອຍຕົ້ນບາລະມີ ຈາກຈະໄດ້ຊົມໄດ້ພໍໄດ້ ແນ່ນອນຢູ່ແລ້ວຄັບ. ເຮົາອອກໄປທາງນອກລະ. ຄົນນີ້ກຳລັງມາເນາະ ຈຽວໄປທາງເບື້ອງນີ້ບັດນີ້ ເບິ່ງໄປຫຼາຍຈຸດຫຼາຍແຈຫຼາຍບ່ອນ. ເຂົ້າຫຼອກເຂົ້າຫຼາ. ເພິ່ນຜູກໝໍ້ຜູກແຂນນະນີ້. ມັດຄໍຕໍ່ແຂນກໍມີ. ບັນຍາກາດໂດຍລວມໆ ບຸນທາດຫຼວງວຽງຈັນບ້ານເຮົາ. ຫຼືວ່າມາຊື້ຢູ່ນີ້ກໍໄດ້ ນີ້ເພິ່ນມີບ່ອນບູຊາຢູ່ນີ້. ນີ້ ໜ່ວຍງານສາສະໜາ ສະຖານທີ່ ແລະ ປະດັບປະດາງານບຸນນະມັດສະການພະທາດຫຼວງ ປະຈຳປີ 2025 ເນາະ. ເຮົານີ້ເຂົ້າບໍ່ໄດ້ ນຸ່ງຊົງສັ້ນແບບນີ້ເນາະ. ມື້ໜ້ານຸ່ງຊົງຍາວກ່ອນ ທຸກຄົນຈຶ່ງເຂົ້າໄປດ້ານໃນໄດ້. ເຂົ້າໄປດ້ານໃນກົມມະລຽນນະ ຕ້ອງໄດ້ນຸ່ງເຄື່ອງສຸພາບ ເພິ່ນຈຶ່ງໃຫ້ເຂົ້າໄປເນາະ. ຜູ້ຍິງກໍຕ້ອງໃສ່ໂສ້ງກໍບໍ່ໄດ້ ໃສ່ສິ້ນຕິຈຶ່ງເຂົ້າໄດ້ຕິບໍ? ຫຼືວ່າໂສ້ງກໍເຂົ້າໄດ້ຫວາ? ຫຼືຕ້ອງເປັນໂສ້ງຍາວບໍ? ນີ້ຜູ້ຍິງເພິ່ນຕ້ອງໄດ້ໃສ່ຜ້າສິ້ນຜ້າຫຍັງຈຶ່ງເຂົ້າໄປ. ເປັນແບບນີ້ເນາະ ເພິ່ນຈະມີໜ່ວຍງານ ຕໍ່ມາຕາໜ້າຂອງແມ່ໝາຍ ເອົ້າ ເຂົາວ່າຈັ່ງຊັ້ນອີກແລ້ວມື້ນີ້ ນາງໝາຍອ່ອນ ຕ້ອງໄດ້ໃສ່ຜ້າສິ້ນໃສ່ຫຍັງເຂົ້າໄປ. ອະນຸໂມທະນາທ່ານໃດເປັນປັດໄຈເອງ ຄືເຮົານີ້ໃສ່ໂສ້ງເຂົ້າບໍ່ໄດ້ ໄດ້ຮັບແລ້ວຂໍອະນຸໂມທະນາ ໃສ່ໂສ້ງສັ້ນນີ້ເຂົ້າບໍ່ໄດ້. ແມ່ອອກ ວັນໄຊ ສິງປະທຸມ ຫຼືວ່ານາງວັນໄຊ ໂມທະນາທ່ານໃດເປັນປັດໄຈເປັນກິດຈະກຳແລ້ວຂໍອະນຸໂມທະນາສາທຸ. ຕໍ່ມາ ອັນນີ້ຈະເຂົ້າໄດ້ ຕາໜ້າຂອງທ່ານພູວົງ ຫຼວງຄຳ ແລ້ວກໍບວກກັບຄຸນຍັງ ຢູ່ບ້ານນາແສວມັງ ນາງສາຍທອງ ໂສ້ງກໍໜ້າຈະເຂົ້າໄດ້ເນາະ. ໂມທະນາທ່ານໃດເປັນປັດໄຈ 200,000 ກີບ ໜ້າຈະໄດ້ນຸ່ງສິ້ນເຂົ້າໄປ ສາທຸ. ເອົາອອກ ທາງວົງ ຜົນປະເສີດ ບ້ານດົງບະເລີດ ໂມທະນາທ່ານໃດເປັນປັດໄຈ 150,000 ກີບ ແມ່ອອກ ອຳມອນລັດ ຖ້າໃສ່ສິ້ນໃສ່ໂສ້ງຍາວແລ້ວເຂົ້າໄດ້ ໃສ່ໂສ້ງສັ້ນເຂົ້າບໍ່ໄດ້ ໃສ່ເຄື່ອງບໍ່ສຸພາບເຂົ້າບໍ່ໄດ້. ຕຽມໃສ່ ໂມທະນາທ່ານໃດເປັນປັດໄຈ 100,000 ກີບ. ແມ່ອອກ ພຸດທະບາດ ພໍ່ອອກ ພຸດທະພອນ ໂມທະນາທານ 500,000 ກີບ. ແມ່ອອກ ພໍ່ອອກ ມິ່ງເມືອງ ແມ່ອອກ ພໍ່ອອກ ມິ່ງເມືອງສະຫວັນ ທຳມະສິດ ໂມທະນາທ່ານໃດເປັນປັດໄຈ 100,000 ກີບ ໄດ້ຮັບແລ້ວຂໍອະນຸໂມທະນາສາທຸ. ແມ່ພໍ່ອອກ ອາດ ປະມານນີ້ເນາະ. ແມ່ອອກ ເຂັມທອງ ໄຊຍະວົງ ໂມທະນາທ່ານໃດເປັນປັດໄຈ 500,000 ກີບ ສາທຸ. ຕໍ່ມາ ເຈົ້າພາບຂອງພໍ່ອອກ ຈັນທຽງ ໂຄດຕະກູນ ມາຈາກຄານາດາ ປາດໂທ້ ຈາກທະວີບໜຶ່ງມາສູ່ທະວີບໜຶ່ງ ບໍ່ທຳມະດາ. ຜູ້ຊາຍນີ້ແມ່ນໃສ່ໂສ້ງສັ້ນກໍເຂົ້າບໍ່ໄດ້ຄືກັນ ບ້ານລາວເຮົາ ຕ້ອງໄດ້ໃສ່ໂສ້ງຂາຍາວ ໂສ້ງສຸພາບເນາະ. ແມ່ຍິງກໍຕ້ອງໄດ້ໃສ່ສິ້ນໃສ່ຫຍັງເຂົ້າໄປ ໃສ່ສິ້ນໃສ່ໂສ້ງຍາວ. ແຕ່ອາດຕະມາກໍວ່າຍົນຄືເກົ່າເນາະ ຊິອາຍຫຍັງກໍແລ້ວແຕ່ ບ້ານເຮົາເອີ້ນຍົນເນາະ ຫຼືບໍ່ຢາກເອີ້ນຍົນກໍວ່າເຮືອບິນເນາະ. ບັດນີ້ມັນເຮືອນຳນ້ຳນັ້ນ ບາງຄົນກໍເອີ້ນເຫຼັກໄຫຼ ອາດຕະມາວ່າເອີ້ນເຮືອເນາະ. ເອົາ ສາ ຕ້ອງໄດ້ໃສ່ສິ້ນໃສ່ຫຍັງເຂົ້າໄປຈັ່ງໄດ້ ໃສ່ໂສ້ງກໍໄດ້ປ່ຽນ. ເຫຼັກໄຫຼ ໄຫຼແທ້ໄຫຼວ່າ ບ້ານເຮົາເອີ້ນກຳປັ່ນເນາະ. ບໍ່ໄດ້ ເພິ່ນເຂັ້ມງວດເລື່ອງກົດລະບຽບຕ່າງໆເນາະ. ໄປ ວັນນີ້ໄດ້ສ່ຳນີ້ແຫຼະ ພາທຸກຄົນທ່ານເລາະເບິ່ງບັນຍາກາດໄປທາງນອກຕໍ່. ຖ້າຜູ້ໃດມານີ້ຢາກເຂົ້າໄປທາງໃນກໍຄື ຜູ້ຍິງກໍຕ້ອງໄດ້ນຸ່ງສິ້ນເນາະ ນຸ່ງສິ້ນຈຶ່ງເຂົ້າໄດ້ ຜູ້ຊາຍກໍຕ້ອງເປັນໂສ້ງຂາຍາວ ໂສ້ງຂາຍາວ ສຸພາບຈຶ່ງເຂົ້າໄດ້. ເຮົາເລາະລົງໄປທາງເບື້ອງ ອັນນ່າ ໝູ່ບ້ານເຮືອນຊົງລາວ. ລະມັດລະວັງ ກ່ຽວກັບຊັບສິນຂອງທ່ານ ກະເປົາຂອງທ່ານ ໃຫ້ເອົາໄວ້ທາງໜ້າ. ໂອ້ ຫຼຽວໄປທາງນີ້ງາມເລີຍນີ້ ບັນຍາກາດ. ບຸນພະຫຼວງວຽງຈັນ 2025 ໄປຫາເລາະລົງໄປທາງນີ້ອີກ ໄປທາງໝູ່ບ້ານເຮືອນລາວ ເຮືອນນະພາເຮືອນລາວ. ມັນບໍ່ແຕກແຫງໄດ້ຄືໄມ້ດອກຜ່າກາງ ປຽບສະເໝືອນເຮົາກິນເຂົ້າ ເຮົາກິນເຮົາກະອີ່ມ ມັນບໍ່ໄປອີ່ມທ້ອງເຮົາຜູ້ນັ້ນທີ່ບໍ່ກິນ. ເຮົາກະມາຕັກນ້ຳແລ້ວເຮົາມານຳກັນ. ໂອ້ ທາງນັ້ນຄົນຫຼາຍ. ແບ່ງກັນຄ່າ ບໍ່ແມ່ນຊິປີນໄປ ຊິໄດ້ປີນແລ້ວກະຍ່າງເຂົ້າມາເນາະ ຈະເລີນພອນ. ໂອ້ ຄົນນີ້ແໜ້ນກວ່າມື້ວານນີ້ເນາະ ຄືເຮົາເວົ້າແຫຼະ ຄົນນັບມື້ຫຼາຍຂຶ້ນ ຫຼາຍຂຶ້ນ ຫຼາຍຂຶ້ນ. ເຂົ້າຫຼໍ່ເຂົ້າຫຼາມ ມາຈາກບ້ານຈັນສະຫວ່າງ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ ໂອ້ ໂຫ ໂມທະນາ 50,000 ກີບ ສາທຸ ຕັ້ງໃຈເດີ ມື້ນີ້ຊິປິດນ້ຳມົນໃຫ້ຈັກໜ້ອຍໜຶ່ງ ບໍ່ໜາວດອກ. ໄປຕໍ່ ໄປຕໍ່. ສັບພະທຸກ ປະສົງ ສັບພະໂລກ ສັບພະໄພ ແຕ່ບໍ່ຂໍສະເໜີຈັ່ງໃດ. ຄ່ຳຄືນຂອງວັນທີ 2 ເດືອນ 11 ພໍແລ້ວ 2025. ຜົມມາຕອນແຮນໄມ່ອອກເດີ. ແລ້ວກໍຕາມມາດ້ວຍ ພໍ່ອອກ ເລກນິດເນາະ ແມ່ອອກ ມະນີລາ ມາຈາກໜອງສາບທໍ່ ເມືອງໄຊເສດຖາ ຫົວອົກໂມທະນາ 100,000 ກີບເດີ ສາທຸ ຂອບຄຸນຂອບໃຈນຳຫຼາຍໆ ສາທຸເດີ ຄົນຫຼາຍ ຄົນຫຼາຍ. ນີ້ເບື້ອງນີ້ ເບື້ອງອັນ ຂ້າງໆ. ອັນນີ້ພວກເຈົ້າມານີ້ກັນໜ້ອຍ ປ່ຽນກັນບອກກັນມາ. ໂອ້ ຈຸດນີ້ເພິ່ນເຮັດໃຫ້ຖ່າຍຮູບຖ່າຍຫຍັງເລີຍ ໂຕນີ້ນະ ເບື້ອງວັດທ່າຫຼວງເໜືອ. ບ້ານໃກ້ຊິດເປັນຕິແກ້ຂອງເຮົາ ເພິ່ນກໍລົງໂມທະນາກໍດີ. ຕໍ່ລົງທາງລຸ່ມຕໍ່ເລື້ອຍໆ. ຕອນນີ້ຢູ່ໃນລຳດັບທີ 5 ແລ້ວ ບົວຄຳ ຢາງ ກັນຢາງ ບ້ານດົງງາໂນ ຄົນຫຼາຍ. ກະຈະເລີນພອນໄດ້ເນາະ ອັນນີ້ພະຍາຜົມເພິ່ນຕັ້ງປີໃໝ່ ເດີນໜ້າມັກມີຄວາມສຸກເນາະ ໂອ້ຍ ມີທັງຮູບພະຍານາກ ມີທັງຮູບນາກ ພະຍານາກ ຄາບຄໍລວງ ດວງດີ ຫຍັງທຸກໆຢ່າງງາມເບິດ ທຸກສິ່ງທຸກຢ່າງ ເຊິ່ງລາຄາມະຫາສານ ນັ້ນຄືວັດທະນະທຳຂອງຄົນລາວທັງຊາດເນາະ. ແມ່ເຖົ້າແສງ ຄຸນລາ ຈັນທະບູນ ເມືອງຫາດຊາຍຟອງ ໂມທະນາທານໃຫ້ເປັນປັດໄຈ 200,000 ກີບ ພໍ່ອອກຄຳ ນາງສຸກສະຖີ ໂມທະນາທານໃຫ້ເປັນປັດໄຈ 200,000 ກີບ ທຸກຄອບຄົວຂອງເທດສະບານ ທາງສາວໂມທະນາທານ ເຮົາລົງໄປລຸ່ມນີ້ ເຮົາຊິປິດຄລິບແລ້ວທຸກຄົນ ແລ້ວຈຶ່ງຖ່າຍອີກຄລິບໜຶ່ງເຂົ້າໄປໃນໝູ່ບ້ານເຮືອນລາວ. ເອົາປະກາດນະ. ໂອ້ ມາທາງນີ້ຄົນຫຼາຍ ນີ້ເຮົາຈະເຂົ້າໄປໃນຕົວນັ້ນ ໄປເລາະມາທາງນີ້ກ່ອນ. ກຳມະການຂອງພວກເຮົາເດີ ຂາຍຂອງເນາະ ເຕັມ ດຽວຍ່າງມານີ້ເກືອ ຂາຍຫຍັງເດເນາະ ໂຊນນີ້ເບິ່ງນີ້. ອໍ ນີ້ຖ່າຍຮູບ ໂອ້ ມາທາງນີ້ກໍຄົນຫຼາຍ ຫຼາຍຈຸດ ຫຼາຍເຈ ຫຼາຍໂຊນ. ເບຍເບຍລາວ ມີຄົບ ອາຫານການກິນ. ອັນນີ້ເປັນຊອຍໜຶ່ງອີກນີ້. ເຮົາຈະກ່ຽວອອກແຖວນີ້ ເຂົ້າທາງເບື້ອງນັ້ນພຸ້ນເນາະ. ແລ້ວຈຶ່ງເຮັດຄລິບໜຶ່ງເຂົ້າໄປດ້ານໃນ ອັນນ່າ ບ່ອນເຂົາເຈົ້າຖ່າຍຮູບຫັ້ນ. ໄປ ໄປເຂົ້າ ເຂົ້າກ່ອນໄປ. ຂາຍຜ້າຊອກຜ້າສິ້ນ. ອັນນີ້ເປັນໂຊນໜຶ່ງຍາວມາອີກເດີ ນີ້ທຸກຄົນເອີຍ. ມັນຫຼາຍຊອກຫຼາຍຊອຍ ຫຼາຍຈຸດຫຼາຍມຸມ. ອັນນີ້ທາງເຂດເບື້ອງບ້ານທາດຫຼວງເໜືອທາງນີ້ ເປັນຊອຍມາທາງນີ້ ເປັນຫ້ອມມາທາງນີ້. ມັນຈະເຂົ້າໄດ້ຫຼາຍຫ້ອມ ຫຼາຍຊອຍ ຫຼາຍດ້ານ ຫຼາຍໂຊນເນາະ ໄດ້ເບິ່ງຫຼາຍຈຸດຫຼາຍບ່ອນ. ໂອ້ ທາງໃນເພິ່ນສະແດງສິລະປະເດ້ ຟ້ອນລຳບໍ. ໂອ້ ເຂົ້າໄປທາງໃນກ່ອນຊະ ແລ້ວຈຶ່ງເລາະທາງນັ້ນຊະ. ເຂົ້າໄປເບິ່ງເຂົາເຈົ້າຟ້ອນຢູ່ທາງໃນນະທຸກຄົນ. ພວກນີ້ເຫັນທາດຫຼວງທາງຂ້າງທາດຫຼວງ. ນີ້ ອັນນີ້ເຮົາອອກມາທາງໂຊນເບື້ອງນີ້ລະ ເພື່ອຈະເຂົ້າໄປດ້ານໃນບ່ອນເຂົາເຈົ້າເຕັ້ນນະ ບ່ອນເຂົາເຈົ້າຟ້ອນນະ. ແຕ່ວ່າເຮົາຈະຕ້ອງເປີດອີກຄລິບໜຶ່ງກ່ອນເນາະ. ເບື້ອງນີ້ເຮົາເຂົ້າມາທາງເບື້ອງນີ້. ຂໍປະຊາສຳພັນຫາບັນດາເຈົ້າໜ້າທີ່ ວ່າບັນດາພໍ່ແມ່ພີ່ນ້ອງເນາະ ທີ່ວ່າມາຫຼິ້ນໃນງານນະມັດສະການພະທາດຫຼວງໃນຄ່ຳຄືນນີ້ ທ່ານໃດພົບເຫັນເດັກຊາຍເນາະ ເດັກຊາຍອາຍຸ 8 ປີເດີ ຊື່ວ່າທ້າວຕົ້ນ ທ້າວຕົ້ນ ຊື່ແທ້ເປັນທ້າວ ເປັນຊາຍສອງ ສອດລູກຊື້ນ ໂອ້ ປາໝອກ ປາໝຶກ ແລະອີກຜູ້ໜຶ່ງກໍຄືທ້າວຕີ ທ້າວຕີ ຊື່ແທ້ເປັນຊື່ທ້າວນະຄອນສີ ອາຍຸ 8 ປີເຊັ່ນດຽວກັນ ໃສ່ເສື້ອຍືດສີດຳເດີ. ໂອ້ ຄົນຫຼາຍທາງນີ້. ເອົາ ປະມານນີ້ກ່ອນທຸກຄົນ ຄລິບນີ້ນະ ດຽວເຂົ້າໄປໃນພຸ້ນເນາະ ຮັບຊົມໃນຄລິບຖັດໄປເດີ. ສະບາຍດີ.